ການປະທ້ວງຄັ້ງໃຫຍ່ໃນເພື່ອນບ້ານຂອງເຮົາ ກໍຄືປະເທດຕີມໍເລສເຕ ກຳລັງໄດ້ຮັບຄວາມສົນໃຈຈາກສຳນັກຂ່າວຕ່າງໆ ທັງພາຍໃນອາຊຽນ ແລະ ພາຍໃນໂລກ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການປະທ້ວງທີ່ວ່າເກີດຂຶ້ນໃນເພື່ອນບ້ານຂອງເຮົາ ກໍຄືປະເທດຕີມໍເລສເຕ ທີ່ວ່າກຳລັງເປັນປະເດັນໃນປັດຈຸບັນ, ເຊິ່ງສຳນັກຂ່າວຕ່າງໆ ບໍ່ວ່າຈະໃນອາຊຽນຂອງເຮົາ ຫຼືວ່າຢູ່ໃນໂລກ ກໍຄືວ່າໃຫ້ຄວາມສົນໃຈກ່ຽວກັບຂ່າວນີ້ຄືກັນເນາະ. ກໍຄືເຮົາໜ້າຈະໄດ້ເຫັນແຫຼະ ຕັ້ງແຕ່ຫຼາຍວັນກ່ອນທີ່ຜ່ານມາ ກໍຄືມີການປະທ້ວງອອກມາເລື້ອຍໆ ຕັ້ງແຕ່ພຸ້ນແຫຼະ ເລີ່ມຕົ້ນມາຕັ້ງແຕ່ອິນໂດເນເຊຍ ຕໍ່ໄປທີ່ເນປານ ແລ້ວກໍຕໍ່ມາກໍຈະເປັນຕີມໍເລສເຕ ທີ່ກຳລັງເປັນຂ່າວຢູ່ໃນປັດຈຸບັນ. ກໍຄືຈຸດເລີ່ມຕົ້ນຂອງການປະທ້ວງໃນປະເທດຕີມໍເລສເຕ ກໍຄືແມ່ນມາຈາກຄວາມບໍ່ພໍໃຈຂອງປະຊາຊົນຕໍ່ກັບແຜນການຈ່າຍເງິນຂອງລັດຖະບານ ທີ່ເຫັນວ່າເປັນການສິ້ນເປືອງ ແລະ ກໍບໍ່ຍຸຕິທຳ. ປະເດັນຕົ້ນຕໍທີ່ວ່າເຮັດໃຫ້ເກີດມີການປະທ້ວງ ກໍຄືຈຸດສຸມຫຼັກໆ ເຮັດໃຫ້ເກີດການລຸກຮືຂຶ້ນຂອງປະຊາຊົນ ແລະ ກໍນັກສຶກສາ ແມ່ນມາຈາກແຜນການທີ່ຈະມີການຊື້ລົດ SUV ໃໝ່ໃຫ້ກັບສະມາຊິກສະພາເນາະ. ອັນນີ້ຖືວ່າເປັນສິ່ງທີ່ປະຊາຊົນເບິ່ງແລ້ວວ່າມັນບໍ່ຍຸຕິທຳ ແລະ ກໍມັນບໍ່ເໝາະສົມໃນການໃຊ້ເງິນ ໃນການສິ້ນເປືອງທີ່ຈະໄປຊື້ລົດຫຼູໃຫ້ກັບສະມາຊິກສະພາເນາະ. ກໍຄືສະພາແຫ່ງຊາດຕີມໍເລສເຕ ໄດ້ມີຂໍ້ຕົກລົງ ກໍຄືອະນຸມັດງົບປະມານຈຳນວນ 4.2 ລ້ານໂດລາສະຫະລັດ ຖືວ່າເປັນເງິນກະຄ່ອນຂ້າງມະຫາສານສົມຄວນເນາະ ກໍຄືເພື່ອຈະຊື້ລົດ SUV ຫຼູຫຼາ ທີ່ລົດທີ່ຈະຊື້ເນາະ ກໍຄືລຸ້ນ Toyota Prado ກໍຄືລາຄາກໍຢາກວ່າຫຼັກແສນຢູ່ເນາະ ກໍຄືຈຳນວນທັງໝົດທີ່ຈະຊື້ກໍຄື 65 ຄັນ ໃຫ້ແກ່ສະມາຊິກສະພາທັງໝົດ 65 ທ່ານ. ເຊິ່ງປະຊາຊົນຕີມໍເລສເຕເຫັນວ່າການຕັດສິນໃຈຄັ້ງນີ້ເປັນການໃຊ້ຈ່າຍທີ່ບໍ່ເໝາະສົມຢ່າງຍິ່ງ ໃນປະເທດທີ່ຍັງມີອັດຕາຄວາມທຸກຍາກ ແລະ ກະການຂາດແຄນສານອາຫານທີ່ສູງ ແລະ ກະເຫັນວ່າການກະທຳດັ່ງກ່າວເປັນການສໍ້ລາດບັງຫຼວງທີ່ຖືກຕ້ອງຕາມກົດໝາຍເນາະ. ອັນນີ້ກໍຄືຄວາມຄິດເຫັນຂອງປະຊາຊົນຂອງຕີມໍເລສເຕ. ນອກຈາກນັ້ນ ປະຊາຊົນຕີມໍເລສເຕຈຳນວນຫຼາຍສະແດງຄວາມເປັນຫ່ວງ ແລະ ກະຕໍ່ຕ້ານເລື່ອງຂອງກົດໝາຍຈ່າຍເງິນບຳນານຕະຫຼອດຊີບໃຫ້ແກ່ສະມາຊິກສະພາ, ລວມທັງສິດທິພິເສດອື່ນໆອີກຫຼາຍຢ່າງ ເຊັ່ນເນາະ ກໍຄືເງິນຊ່ວຍເຫຼືອເລື່ອງຄ່ານ້ຳມັນ, ຄ່າປິ່ນປົວສຸຂະພາບ ແລະ ກະຄ່າທີ່ພັກອາໄສຂອງພະນັກງານບຳນານອີກດ້ວຍ. ອັນນີ້ກໍອີກບັນຫາໜຶ່ງເນາະ ທີ່ວ່າກໍ່ໃຫ້ເກີດບັນຫາເລື່ອງຂອງການປະທ້ວງ ແລະ ການປະທ້ວງໃນຄັ້ງນີ້ແມ່ນນຳພາໂດຍອົງການຈັດຕັ້ງທາງສັງຄົມ ເຊັ່ນເນາະ ຄະນະບາເດມເນາະ ກໍຄື KBD ແລະ ກະ Forza Humanista Timor-Leste ຫຼືວ່າ FSTL ເນາະ FSTL ໂດຍມີນັກສຶກສາ ແລະ ກະຊາວໜຸ່ມເປັນກຳລັງຫຼັກໃນການເຕົ້າໂຮມຊຸມນຸມຢູ່ທີ່ຖະໜົນຫົນທາງໃນນະຄອນເດລີ, ຂໍອະໄພ ກໍຄືນະຄອນດີລີ ເມືອງຫຼວງຂອງຕີມໍເລສເຕ, ເຊິ່ງວ່າກຸ່ມຜູ້ປະທ້ວງກໍໄດ້ປຸກລະດົມຈິດວິນຍານ 12 ພະຈິກ ເຊິ່ງໝາຍເຖິງການຕໍ່ສູ້ເພື່ອເອກະລາດໃນປີ 1991 ນັ້ນເອງ, ເພື່ອຕໍ່ສູ້ກັບສັດຕູໃໝ່ ກໍຄືການຄໍຣັບຊັນ ແລະ ກະການໃຊ້ຈ່າຍທີ່ບໍ່ໂປ່ງໃສໃນຍຸກຂອງເອກະລາດ ແລະ ກະການປະທ້ວງດັ່ງກ່າວໄດ້ຮັບຜົນສຳເລັດໃນເບື້ອງຕົ້ນ, ໂດຍສະພາແຫ່ງຊາດເນາະ ໄດ້ມີການປະກາດຍົກເລີກແຜນການທີ່ຈະຊື້ລົດ SUV ຫຼູ ແລະ ກະກົດໝາຍບຳນານຕະຫຼອດຊີບ, ເຊິ່ງວ່າພາຍຫຼັງທີ່ປະຊາຊົນໄດ້ສະແດງພະລັງຢ່າງຕໍ່ເນື່ອງເນາະ ກໍຄືທາງລັດຖະບານຂອງຕີມໍເລສເຕກໍໄດ້ຍອມປັບ ກໍຄືຍຸຕິການຊື້ລົດຫຼູໃຫ້ກັບສະມາຊິກສະພາ ແລະ ກະເລື່ອງຂອງເງິນບຳນານຕະຫຼອດຊີບເນາະ, ເຊິ່ງວ່າອັນນີ້ປະຊາຊົນເຂົາຮຽກຮ້ອງມາ. ຫຼັງຈາກນັ້ນລັດຖະບານກໍໄດ້ປັບຕາມ ຫຼັງຈາກທີ່ວ່າເກີດການປະທ້ວງ. ຈຸດທີ່ມີການລວມໂຕກັນເນາະ ໃນການເດີນຂະບວນປະທ້ວງໃນຄັ້ງນີ້ ແມ່ນສຸມໃສ່ຢູ່ໃຈກາງນະຄອນ ກໍຄືດີລີ ເມືອງເອກຂອງຕີມໍເລສເຕ ແລະ ກໍບໍລິເວນໃກ້ຄຽງຂອງອາຄານລັດຖະສະພາ ເຊິ່ງເປັນຈຸດສູນກາງຂອງຄວາມເຄັ່ງຕຶງນັ້ນເອງເນາະ, ເຊິ່ງວ່າເປັນຈຸດໃຈກາງເມືອງຫັ້ນແຫຼະ ທີ່ວ່າມີການເຕົ້າໂຮມຊຸມນຸມກັນ, ສ່ວນໃຫຍ່ກໍຈະເປັນໄວລຸ້ນນັກສຶກສາທີ່ວ່າເກີດຄວາມບໍ່ພໍໃຈ ແລະ ກະມີການນັດແນະກັນຜ່ານສື່ສັງຄົມອອນລາຍ, ເຊິ່ງວ່າຕະຫຼອດການປະທ້ວງກໍຈະມີການລາຍງານຂ່າວ ຫຼືວ່າການຖ່າຍລົງໂຊຊຽວຕ່າງໆ ເພື່ອປຸກລະດົມຈຳນວນຜູ້ຄົນໃຫ້ເຂົ້າມາຕື່ມກັບມັອບດັ່ງກ່າວເນາະ. ກໍຄືເຮົາຈະສັງເກດວ່າໃນທຸກຄັ້ງທີ່ເຂົາເຈົ້າເຄື່ອນໄຫວໄປ ເຂົາເຈົ້າກໍຈະມີການລາຍງານຜ່ານສື່ໂຊຊຽວຕ່າງໆ ເຮັດໃຫ້ຜູ້ຄົນຈຳນວນຫຼາຍ ຫຼືວ່າໄວລຸ້ນຈຳນວນຫຼາຍເນາະ ກໍເຂົ້າມາເພີ່ມໃນມັອບຂຶ້ນໄປເລື້ອຍໆ. ບັດເຮົາມາເບິ່ງໃນສ່ວນຂອງຜົນກະທົບຫຼັກທີ່ວ່າເກີດຂຶ້ນຫຼັງຈາກທີ່ວ່າມີການປະທ້ວງ, ແນ່ນອນລະ ການປະທ້ວງແຕ່ລະຄັ້ງຕ້ອງມີຄວາມເສຍຫາຍເກີດຂຶ້ນຢ່າງແນ່ນອນ. ການປະທ້ວງໃນຄັ້ງນີ້ໄດ້ສ້າງຜົນກະທົບອັນໃຫຍ່ຫຼວງ ແລະ ກໍນຳໄປເຊິ່ງໄຊຊະນະຂອງປະຊາຊົນເນາະ ທີ່ວ່າລວມຕົວກັນສອງຂໍ້ ກໍຄືນີ້ແຫຼະ ຢຸດການຊື້ລົດ SUV ແລະ ກະເລື່ອງຂອງການໃຫ້ເງິນບຳນານຂອງພະນັກງານສະພາ ຫຼືວ່າສະມາຊິກສະພາ. ຄືໄຊຊະນະທາງດ້ານນະໂຍບາຍແນ່ນອນ ແລ້ວກໍຄືຢູເທີນຂອງລັດຖະບານ ກໍຄືຍົກເລີກເນາະ ກໍຄືຍົກເລີກແຜນທີ່ຈະຊື້ລົດໃຫ້ກັບສະມາຊິກສະພາ ກໍຄືຍອມຈຳນົນຕໍ່ແຮງກົດດັນຂອງສາທາລະນະ ແລ້ວກໍປະກາດຍົກເລີກເນາະ ແຜນການຊື້ລົດ SUV ທີ່ເປັນລົດ Prado ກໍຄືຈຳນວນ 65 ຄັນໃຫ້ແກ່ສະມາຊິກສະພາ, ຕອນນີ້ໄດ້ຍົກເລີກໄປເປັນທີ່ຮຽບຮ້ອຍ ແລະ ກໍຍົກເລີກເງິນບຳນານ, ແຜນການຈ່າຍເງິນບຳນານຕະຫຼອດຊີບໃຫ້ກັບສະມາຊິກສະພາກໍຖືກຍົກເລີກເຊັ່ນກັນເນາະ, ກໍຄືທັງສອງນະໂຍບາຍນີ້ຍົກເລີກໄປເປັນທີ່ຮຽບຮ້ອຍ. ບັດນີ້ເຮົາມາເບິ່ງຄວາມຮຸນແຮງ ແລະ ຄວາມວຸ່ນວາຍທີ່ວ່າມັນເກີດຂຶ້ນໃນຊ່ວງຂອງການມີການປະທ້ວງເນາະ, ກໍຄືເກີດມີການປະທ້ວງກັນລະຫວ່າງ ຂໍອະໄພ ກໍຄືມັນເກີດມີການປະທະກັນລະຫວ່າງກຸ່ມຜູ້ປະທ້ວງກັບເຈົ້າໜ້າທີ່ຕຳຫຼວດຂອງຕີມໍເລສເຕ. ຜູ້ປະທ້ວງໄດ້ຂວ້າງກ້ອນຫີນ ແລະ ກະໄດ້ມີການຂວ້າງທ່ອນໄມ້ອີ່ຫຍັງຕ່າງໆໃສ່ເຈົ້າໜ້າທີ່ ແລະ ກະເຈົ້າໜ້າທີ່ກໍໄດ້ຕອບໂຕ້ດ້ວຍການໃຊ້ແກັສນ້ຳຕາ ເພື່ອສະຫຼາຍຝູງຊົນເນາະ ທີ່ວ່າກຳລັງປະທ້ວງກັນ ແລະ ກໍມີລາຍງານວ່າຜູ້ປະທ້ວງ ແລະ ກໍເຈົ້າໜ້າທີ່ໄດ້ຮັບບາດເຈັບຈຳນວນຫຼາຍທີ່ວ່າປະທະກັນເນາະ, ກໍຄືຍັງບໍ່ມີການລາຍງານຊັດເຈນດອກວ່າຕົວເລກຜູ້ທີ່ວ່າບາດເຈັບ ຫຼືວ່າເຈົ້າໜ້າທີ່ບາດເຈັບເທົ່າໃດ ແລະ ກໍປະຊາຊົນບາດເຈັບເທົ່າໃດເນາະ, ເພາະວ່າຕອນນີ້ການປະທ້ວງກໍຍັງດຳເນີນໄປຢູ່ເນາະ, ກໍຄືຍັງບໍ່ສາມາດທີ່ຈະສະຫຼຸບໄດ້ເທື່ອເນາະ. ຂໍອະໄພ ຜົນກະທົບທາງດ້ານການເມືອງແນ່ນອນລະເນາະ, ກໍຄືມັນກ່ຽວຂ້ອງກັບເລື່ອງຂອງການເມືອງເນາະ, ກໍຄືເລື່ອງຂອງສະພາທີ່ຈະຊື້ລົດ ແລະ ກໍປະຊາຊົນບໍ່ພໍໃຈ. ການສະແດງພະລັງປະຊາຊົນເນາະ, ກໍຄືການປະທ້ວງຄັ້ງນີ້ໄດ້ສະແດງໃຫ້ເຫັນເຖິງອຳນາດຂອງປະຊາຊົນໃນການກວດສອບການໃຊ້ຈ່າຍເງິນຂອງລັດຖະບານ ແລະ ກໍເປັນການຢືນຢັນເນາະ ແລະ ກໍເປັນການຢືນຢັນຄືນໃໝ່ເຖິງຫຼັກການປະຊາທິປະໄຕຂອງຕີມໍເລສເຕ. ອົງການຈັດຕັ້ງຕ່າງໆ ຍັງຮຽກຮ້ອງໃຫ້ລັດຖະບານແກ້ໄຂບັນຫາເລື່ອງຂອງສັງຄົມອື່ນໆຕໍ່ໄປ ເຊັ່ນ ການຂາດສານອາຫານ ແລະ ກະອັດຕາການວ່າງງານທີ່ສູງໃນປະເທດຕີມໍເລສເຕ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນເນາະ. ຕອນນີ້ເຮົາເອງກໍໜ້າຈະໄດ້ເຫັນພາບນຳກັນ ເພາະວ່າຫຼາຍສຳນັກຂ່າວ ບໍ່ສະເພາະແຕ່ໃນອາຊຽນຂອງເຮົາ ຫຼືວ່າສຳນັກຂ່າວໃຫຍ່ໆຂອງໂລກກໍນຳສະເໜີຂ່າວນີ້ເຊັ່ນດຽວກັນ, ເຊິ່ງເລື່ອນໄປທາງໃດກໍເຫັນຂ່າວນີ້ເຊັ່ນກັນເນາະ. ອັນນີ້ກໍຄືການສະແດງອອກຂອງຊາວໜຸ່ມເນາະ, ກໍຄືການລວມໂຕກັນ ແລະ ກະມັນສະແດງໃຫ້ເຫັນເຖິງພະລັງຂອງຊາວໜຸ່ມຄົນລຸ້ນໃໝ່ ທີ່ວ່າມີການຕໍ່ຕ້ານກັບສິ່ງທີ່ມັນບໍ່ເປັນທຳ ຫຼືວ່າບໍ່ຍຸຕິທຳກັບການບໍລິຫານປະເທດຂອງຄົນລຸ້ນເກົ່າໃນປະເທດຕີມໍເລສເຕ. ເຊິ່ງວ່າເນາະ ຫຼາຍສຳນັກຂ່າວກໍພາດຫົວຂ່າວຄ່ອນຂ້າງທີ່ຈະແຮງເນາະ. ໃນຫຼາຍປະເທດທີ່ວ່າເກີດການປະທ້ວງ ເກີດຈາກຄວາມເຫຼື່ອມລ້ຳທາງສັງຄົມເປັນຫຼັກຢູ່ແລ້ວ, ກໍຄືອາດຈະຜູ້ທີ່ວ່າຢູ່ໃນລັດຖະບານມີສະຖານະການເງິນ ຫຼືວ່າສະຖານະທາງສັງຄົມທີ່ດີ, ເຊິ່ງວ່າມັນສ້າງຄວາມເຫຼື່ອມລ້ຳໃຫ້ກັບຄົນໃນສັງຄົມທົ່ວໄປເນາະ, ກໍຄືມັນແຕກຕ່າງກັນຈົນເກີນໄປ, ຜູ້ທຸກກໍທຸກແຮງ, ຜູ້ລ່ຳລວຍກໍລ່ຳລວຍແຮງ, ໂດຍສະເພາະກຸ່ມນັກການເມືອງ ແລະ ກໍບັນຫາເລື່ອງຂອງການຄໍຣັບຊັນ. ອັນນີ້ກໍເປັນອີກໜຶ່ງປັດໄຈເນາະ ທີ່ວ່າເປັນໂຕຈຸດຊະນວນໃຫ້ບ້ານເມືອງມັນລຸກເປັນໄຟ ຢ່າງທີ່ເຮົາເຫັນໃນຊ່ວງທີ່ຜ່ານມາ, ຕົວຢ່າງຄືທີ່ອິນໂດເນເຊຍ ແລະ ກະເນປານ ແລະ ກະມາຕໍ່ໃສ່ຕີມໍເລສເຕ. ແຕ່ວ່າອິນໂດເນເຊຍກັບເນປານນີ້ຈະໜັກແຮງ ເພາະວ່າບ້ານເມືອງລຸກເປັນໄຟເປັນຂອງແທ້ເນາະ, ກໍຄືຈູດເມືອງເລີຍ. ແຕ່ວ່າຕີມໍເລສເຕນີ້ກໍຄືຢູ່ໃນການຄວບຄຸມຂອງເຈົ້າໜ້າທີ່, ບໍ່ໄດ້ເຖິງຂັ້ນວ່າຈູດເມືອງ, ແຕ່ກໍມີການຈູດລົດ ຈູດສິ່ງຂອງຕ່າງໆຢູ່ຕາມທ້ອງຖະໜົນ, ໂດຍສະເພາະພວກຍາງລົດທີ່ສ້າງມົນລະພິດໃຫ້ກັບຕົວເມືອງເນາະ. ຄືຄົນລຸ້ນໃໝ່ ຄວາມຄິດໃໝ່ ການກະທຳມັນຊັດເຈນ ແລ້ວກໍເປັນຮູບປະທຳກວ່າ, ກໍຄືເຂົາເຮັດເນາະ ກໍຄືດ້ວຍການລວມພະລັງກັນ, ໂດຍການໃຊ້ໂຊຊຽວໃນການລະດົມ ເປັນສື່ທີ່ວ່າໃຊ້ໃນການຕິດຕໍ່ພົວພັນກັນ. ຫຼັງຈາກນັ້ນກໍຄືມີການລວມໂຕກັນ ແລະ ກໍສະແດງອອກຕໍ່ຕ້ານໃນເລື່ອງຂອງສິ່ງທີ່ມັນບໍ່ຍຸຕິທຳເນາະ, ກໍຄືຄົນລຸ້ນໃໝ່ ຄວາມຄິດໃໝ່ ການກະທຳຊັດເຈນ ແລະ ກໍເປັນຮູບປະທຳຢ່າງທີ່ເຮົາເຫັນນຳກັນເນາະ. ຈັ່ງໃດກໍຕາມ, ການໃຊ້ຄວາມຮຸນແຮງບໍ່ແມ່ນທາງທີ່ແກ້ໄຂບັນຫາທີ່ຖືກຕ້ອງ ແລະ ກໍບໍ່ເປັນທີ່ຍອມຮັບໃນລະດັບສາກົນເນາະ. ຄືທີ່ຖືກຕ້ອງກໍຕ້ອງໄດ້ມີການເຈລະຈາຕາມຂັ້ນຕາມຕອນເນາະ, ແຕ່ວ່າການອອກມາປະທ້ວງແບບນີ້ກະ ເຖິງແມ່ນວ່າໃນຫຼາຍປະເທດຈະມີການອະນຸຍາດໃຫ້ປະທ້ວງໄດ້, ແຕ່ກະບໍ່ເຖິງຂັ້ນວ່າຈະໃຫ້ມີການແບບຈູດໄຟເຜົາສະຖານທີ່ ຫຼືວ່າສຳນັກງານລາຊະການອີ່ຫຍັງຕ່າງໆເນາະ, ຢ່າງທີ່ມັນເກີດຂຶ້ນທີ່ເນປານເນາະ, ເຖິງຂັ້ນວ່າທຳລາຍແບບວ່າຜູ້ນຳ ຫຼືວ່ານັກການເມືອງເນາະ, ອັນນັ້ນກໍຮຸນແຮງເກີນໄປເນາະ. ຈັ່ງໃດກໍຕາມ, ຂໍໃຫ້ຕີມໍເລສເຕ ທີ່ວ່າເປັນເພື່ອນບ້ານຂອງເຮົາ ຜ່ານບັນຫານີ້ໄປດ້ວຍດີ ແລະ ກໍຈົບດ້ວຍດີເນາະ, ເພາະວ່າການຕໍ່ຕ້ານ ຫຼືວ່າການປະທະກັນລະຫວ່າງເຈົ້າໜ້າທີ່ກັບປະຊາຊົນນີ້ ມັນບໍ່ມີຫຍັງດີດອກ. ສ່ວນໃຫຍ່ມັນກໍຈະເປັນຄວາມເສຍຫາຍທີ່ເກີດຂຶ້ນທັງສອງຝ່າຍ, ບໍ່ວ່າຈະເລື່ອງຂອງຊັບສິນ, ບໍ່ວ່າຈະເລື່ອງຂອງເວລາ ແລະ ກໍເລື່ອງຂອງຊີວິດຕ່າງໆເນາະ ທີ່ມັນອາດຈະເສຍໄປ ຖ້າວ່າປະທະກັນຮຸນແຮງ ຢ່າງທີ່ມັນເກີດຂຶ້ນທີ່ເນປານ ແລະ ກໍອິນໂດເນເຊຍເນາະ. ອັນນັ້ນຖືວ່າຮຸນແຮງ ແລະ ກໍມີຜູ້ເສຍຊີວິດຈຳນວນຫຼາຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງນຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. Então vou tirar, acompanha. Bom, Marino. Molok ouvinte sira, ami kontinua informa ba ita-boot, ita-boot sira observa diretamente manifestante sira sunu kareta Estadu ne'ebé para hela resintu parte PNTL munisípiu Dili nian. Tanba ne'e oras ne'e daudaun parte bombeiru sira hahú halo atuasaun maibé ahi kontinua manas. Ita-boot sira akompaña situasaun atuál. Parte Polísia Nasionál Timor-Leste kaptura sidadaun ida. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.